ອ້າວ ມະນຸດບາດນີ້ ຫຼັງຈາກທີ່ວ່າເຮົາເຮັດຕົ້ມເປັດແລ້ວເນາະ ເຮົາຈະມາຈັດເມນູກ້ອຍເປັດເນາະ ຂາດບໍ່ໄດ້ ແນວຄູ່ກັນຫັ້ນນະ ແບບປີກັບຂຸຍໂລດ. ຂ້ອຍຈະເຮັດແບບເອົາໜັງມັນດວກເນາະ ດວກນ້ຳນີ້ຂ້ອຍຈະດວກສ່ຳ 70% ຊະ ສຸກຫຼາຍມັນຊິຫຍາບຫັ້ນນະ. ຫຼັງຈາກທີ່ດວກແລ້ວແລ້ວເນາະ ຫຼັງຈາກທີ່ດວກແລ້ວແລ້ວ ຂ້ອຍຈະມີເຄື່ອງໃນມັນເນາະ ເພາະວ່າເປັດສອງໂຕເດ້ ເຄື່ອງໃນກໍຫຼາຍເຕີບ. ເຄື່ອງໃນມັນນີ້ຂ້ອຍຈະດວກ 70% ຄືກັນ ຕາມໃຈມັກເນາະ ແຕ່ວ່າຂ້ອຍມັກ 70% ພວມຫຍ້ຳ ມັນມີນ້ຳຢູ່ໃນຊີ້ນຫັ້ນນະ. ເອົາ ຫຼັງຈາກນັ້ນແລ້ວ ທີ່ເຮົາຊອຍແລ້ວ ເຮົາກໍກຽມເລີຍແລ້ວບາດນີ້. ຊີ້ນມັນນີ້ນະ ຂ້ອຍຈະເອົາມາປີ້ງເອົາ ຊີ້ນເອິກ ຊີ້ນຂາໂອ້ຍມັນນີ້ນະ ຂ້ອຍຈະປີ້ງສ່ຳ 70% ຄືກັນ ປີ້ງ ຂ້ອຍຈະປີ້ງໄຟແຮງ ພິກ 2 ບາດໄດ້ເລີຍແລ້ວນະ ແບບບໍ່ໃຫ້ນ້ຳນົວມັນອອກມາໂລດ. ສີສັນເປັນຕາແຊບ ແຕ່ວ່ານີ້ ບາງຢ່າງເຮົາໄລ່ທັງສອງຢ່າງສາມຢ່າງມາໃສ່ກັນແລ້ວບາດນີ້ ເຮົາກຽມແລ້ວນະ ເຮົາມາຕຽມຄົນແລ້ວ. ສ່ວນປະສົມຂ້ອຍບໍ່ມີຫຍັງຫຼາຍດອກ ຂ້ອຍມີສິງໄຄຊອຍ ແລ້ວກະຂ້ອຍເອົາຂ່າຂູດນະ ຂ່າອ່ອນ ຂ່າຂູດ ຂ່າອ່ອນ ຂ້ອຍໃສ່ໝາກແຄນໜ້ອຍໜຶ່ງ.